ສະບາຍດີ ມື້ນີ້ຕົກມອງແລ້ວ ຊິມາຢາມພີ່ນ້ອງເບິ່ງ. ຕົກມອງໃຫຍ່ເດ້ພີ່ນ້ອງ ມື້ນີ້ຕົກມອງ 7 ກັບ 14 ຕິດກັນພີ່ນ້ອງ. ຄັນແມ່ນຖືກ ຖືກໂຕໃຫຍ່ພີ່ນ້ອງ, ຄັນບໍ່ຖືກກໍບໍ່ໄດ້ຈັກໂຕພີ່ນ້ອງ. ມາລຸ້ນນຳກັນວ່າຊິໄດ້ຈັກໂຕມື້ນີ້, ຊິໄດ້ພໍແລ້ວແລງຢູ່ບໍ່? ເພາະວ່າມື້ນີ້ໄດ້ເວລາພໍດີ 3 ໂມງພີ່ນ້ອງ. ໄລ່ເອົາປາໄປກິນຕອນແລງມື້ນີ້. ລຸ້ນນຳກັນເດີພີ່ນ້ອງເດີ. ນີ້ເປັນມອງອັນທັນສະໄໝແດ່ນີ້ 7 ກັບ 14 ເປັນມອງລູກແລ່ນພີ່ນ້ອງ. ຖ້າຖືກກໍໂຕໃຫຍ່ແດ່, ຄັນບໍ່ຖືກກໍແມ່ນບໍ່ໝານເພິ່ນວ່າ. ພໍໄຫຼມອງໃຫຍ່ພີ່ນ້ອງ. ລຸ້ນນຳກັນພີ່ນ້ອງ ວ່າມັນຊິໝານຫຼືບໍ່. ລຸ້ນນຳກັນເດີພີ່ນ້ອງເດີ. ໄຫຼມອງໃຫຍ່ນີ້ ແຕ່ບໍ່ໄດ້ຫຼາຍພີ່ນ້ອງ, ແຕ່ໄດ້ໂຕໃຫຍ່. ຄັນໄດ້ແມ່ນໄດ້ໂຕໃຫຍ່ພີ່ນ້ອງ. ລຸ້ນນຳກັນເດີພີ່ນ້ອງເດີ ວ່າຊິໂຊກໝານສ່ຳໃດມື້ນີ້. ລຸ້ນນຳກັນ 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 ວ່າຊິໂຊກຊິໝານສ່ຳໃດມື້ນີ້. ຈະບໍ່ດີຫຼາຍນະ ຈະບໍ່ດີຫຼາຍນະ. ໂຊກນຳກັນພີ່ນ້ອງ ລຸ້ນນຳກັນ. ປາເປັນໂຕແບບໃດ ໜ້າຕາປາຊິເປັນແບບໃດພີ່ນ້ອງ. ລຸ້ນນຳກັນ ເພາະວ່າໄຫຼມອງໃຫຍ່ພີ່ນ້ອງ. ລຸ້ນນຳກັນ ລຸ້ນນຳກັນ ລຸ້ນນຳກັນ. ນີ້ ວ້າວ ປາກົດພີ່ນ້ອງ ປາກົດໃຫຍ່ນີ້ ໂຕດຽວນີ້. ຫ້ວຍ ບໍ່ມີອີ່ຫຼີກະແຈ່ວແລ້ວແລງເດ້ພີ່ນ້ອງ. ມາແລ້ວ ມາແລ້ວ ມັນປາກົດນັ້ນ ມັນປາກົດແລ້ວ ມັນປາກົດ. ໄຫຼມອງໃຫຍ່ກໍໄດ້ໃຫຍ່ພີ່ນ້ອງ. ຍັງອີກມອງສອງຕອນ ລຸ້ນນຳກັນ ລຸ້ນນຳກັນພີ່ນ້ອງ. ເຮັງ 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 ອີກໜ້ອຍນະ ລຸ້ນກັນໄປເລື້ອຍໆ. ດຽວນີ້ຮອດມອງແກ້ງກະເບົາພີ່ນ້ອງ ມອງແກ້ງກະເບົານີ້ ເປັນມອງແຊມເດ້ນີ້ ມອງແກ້ງກະເບົານີ້. ລອງເບິ່ງວ່າມອງແກ້ງກະເບົາຊິຖືກຈັກໂຕພີ່ນ້ອງ. ເອົາໄປເລື້ອຍໆ ເອົາໄປເລື້ອຍໆພີ່ນ້ອງ. ມອງແກ້ງກະເບົາ ມອງໄຊຍະພູມໄດ້ປາກົດໂຕໜຶ່ງ ມອງແກ້ງກະເບົາ. ເອົາມາຈາກແກ້ງກະເບົາມອງຕອນນີ້ພີ່ນ້ອງ. ເຂົ້າເອັນ ເປັນມອງເອັນພີ່ນ້ອງ. ມອງແກ້ງກະເບົາ ມອງແກ້ງກະເບົາ ຖືກປາເພຍ ມອງແກ້ງກະເບົາ ມອງແກ້ງກະເບົາ ຖືກປາເພຍພີ່ນ້ອງ. ໂອ້ ສະໃຈ ສະໃຈ. ໂອ້ໂຫ ມອງແກ້ງກະເບົາຖືກປາເພຍ. ສຸດຍອດເລີຍ ສຸດຍອດເລີຍ. ນີ້ພີ່ນ້ອງ ມອງແກ້ງກະເບົາຖືກປາເພຍ. ເອົາ ຫຼັງຈາກມອງແກ້ງກະເບົາທຳສະຖິຕິໄດ້ປາເພຍໂຕໜຶ່ງແລ້ວພີ່ນ້ອງ, ແຕ່ມອງບໍ່ທັນໄດ້ສຸດພີ່ນ້ອງ. ມາລຸ້ນນຳກັນອີກ ລຸ້ນນຳກັນອີກ. ມອງບໍ່ທັນໄດ້ສຸດພີ່ນ້ອງ ລຸ້ນນຳກັນ. ມອງແກ້ງກະເບົາໝານແລ້ວ ມອງແກ້ງກະເບົາ ມອງແກ້ງກະເບົາໝານແລ້ວ ມອງແກ້ງກະເບົາໝານແລ້ວ ມອງແກ້ງກະເບົາໝານແລ້ວ. ໂອ້ຍ ມອງແກ້ງກະເບົາ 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 ມອງແກ້ງກະເບົາພີ່ນ້ອງ ມອງແກ້ງກະເບົາ ມອງແກ້ງກະເບົາພີ່ນ້ອງ. ມັນສຸດຍອດເລີຍ ມອງແກ້ງກະເບົານີ້ນະ. ເຕັມແລ້ວ. ມອງແກ້ງກະເບົາໄດ້ແຊມແລ້ວພີ່ນ້ອງ. ກະເບົາໝານອີ່ຫຼີ. ໂອ້ໂຫ ມອງແກ້ງກະເບົາ ມອງແກ້ງກະເບົາ ມອງແກ້ງກະເບົາ. ແກ້ງກະເບົານີ້ບ່ອນບ້ານຂ້ອຍເກີດເດ້ພີ່ນ້ອງເອີຍ. ຂ້ອຍເກີດຢູ່ບ້ານຫີນນ້ຳອ້ອຍ ເລີຍໄປເອົາມອງຢູ່ຫັ້ນມາໄຫຼພີ່ນ້ອງ. ມອງແກ້ງກະເບົາໝານ ມອງແກ້ງກະເບົານີ້. ເອົາ ສຳລຸດມອງແກ້ງກະເບົາພີ່ນ້ອງ ມອງແກ້ງກະເບົາ. ມອງແກ້ງກະເບົາເຮັດສອງບັກໃຫຍ່ເລີຍເນາະ. ມອງແກ້ງກະເບົາເຮັດແລ້ວ ຄິດວ່າຊິຖືກແຕ່ປາປ່ຽນເວີຍ. ແກ້ງກະເບົາ ແກ້ງກະເບົາ ຫາກະໄດ້ສອງ ຫາກະໄດ້ສອງ. ມອງແກ້ງກະເບົາທຳສະຖິຕິແລ້ວ ມອງແກ້ງກະເບົາທຳສະຖິຕິແລ້ວ. ນ້ອງແກ້ງກັບບ່າວທຳສະຖິຕິແລ້ວພີ່ນ້ອງ ນ້ອງແກ້ງກັບບ່າວທຳສະຖິຕິແລ້ວ ສອງເລີຍ ນ້ອງແກ້ງກັບບ່າວເອກ ນີ້ ເອົາອີກ ໂອ້ ແກ້ງກັບບ່າວນຳໜ້າຂະໜາດ ມອງແກ້ງກັບບ່າວໝານຂະໜາດພີ່ນ້ອງ ມອງແກ້ງກັບບ່າວ ໂອ້ຍ ກໍເປັນມອງຂາວເອັນພີ່ນ້ອງ ຈັກໜ້ອຍຊິເອົາມອງທ່າຫົວຊ້າງລົງມາຕິດກັນພີ່ນ້ອງ ທ່າຫົວຊ້າງເປັນມອງເອົາມາຈາກມອງທາງຍາຍແຫຼເພິ່ນ ຂາວເອັນຄືກັນພີ່ນ້ອງ ຊິເອົາມາຕໍ່ໃສ່ກັນ ທ່າຫົວຊ້າງກັບແກ້ງກັບບ່າວມັນໃກ້ກັນ ແຕ່ຊິໄລ່ໃຫ້ພີ່ນ້ອງເບິ່ງອີກເດີ ແກ້ງກັບບ່າວ ແກ້ງກັບບ່າວເຮັດແລ້ວ ເອົາພີ່ນ້ອງ ແກ້ງກັບບ່າວເຮັດແລ້ວ ສຸດຍອດ ສຸດຍອດ ເຮັງ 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 ສຸດຍອດເລີຍພີ່ນ້ອງ ສຸດຍອດເລີຍ ເອົາ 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 ບຶດຈ້ຳບຶດ ສຸດແລ້ວພີ່ນ້ອງ ຂອບໃຈທີ່ພີ່ນ້ອງຕິດຕາມເດີພີ່ນ້ອງເດີ ຜູ້ໃດຕິດຕາມການຫາປາກໍເບິ່ງແລ້ວຂໍໃຫ້ເບົາສະໝອງ ເບິ່ງແລ້ວກໍຂໍໃຫ້ລ່ຳໃຫ້ລວຍເດີພີ່ນ້ອງເດີ ຫຼາຍມອງໃຫຍ່ໄດ້ໂຕໃຫຍ່ ໝານ ໝານພີ່ນ້ອງ ໂອ້ຍ ເອົາ ໂອ້ຍ ເອົາອີກແລ້ວ ມັນສຸດຍອດເລີຍພີ່ນ້ອງ ສຸດແລ້ວຍັງບໍ່ສຸດ ຂອບໃຈເດີທີ່ຕິດຕາມພີ່ນ້ອງ ວ່າຊິສຸດກໍຍັງບໍ່ສຸດ ບາດນີ້ຍັງໄດ້ປາໂຕໃຫຍ່ອີກ ຂອບໃຈພີ່ນ້ອງທີ່ຕິດຕາມ ຜູ້ໃດຕິດຕາມໃຫ້ລ່ຳໃຫ້ລວຍ ຢູ່ດີມີແຮງ ໃຫ້ຄອບຄົວຮັ່ງຮັ່ງມີເດີພີ່ນ້ອງເດີ ເບິ່ງຄລິບເບິ່ງການຫາປາແລ້ວຂໍໃຫ້ທ່ານເບົາສະໝອງ ຈະເລີນຮຸ່ງເຮືອງໃນໜ້າທີ່ການງານ ເງິນໄຫຼເຂົ້າເທເຂົ້າເດີ ຂອບໃຈຫຼາຍໆພີ່ນ້ອງ ອາຍະມື້ນີ້ ນີ້ເດີພີ່ນ້ອງ ປານີ້ ປານີ້ເປັນປາຫຼາຍມອງຈາກມອງແຊ້ມ ຈາກແກ້ງກະເບົາ ມອງແກ້ງກະເບົາແມ່ນເປັນມອງບ້ານເກີດຜູ້ຂ້າເດີ ນີ້ເປັນມອງຂອງເພິ່ນ ເອົາມາໃຫ້ໄຫຼເນາະ ນີ້ແກ້ງກະເບົາ ຕໍ່ໄປນີ້ຊິໄຫຼມອງທາງອ້າຍແຫຼ ທາງທ່າຫົວຊ້າງ ສູດດຽວຄືກັນພີ່ນ້ອງ ນີ້ ຕໍ່ໄປນີ້ພີ່ນ້ອງຊິໄດ້ເບິ່ງການໄຫຼມອງຂອງແຊ້ມຈາກທ່າຫົວຊ້າງ ປະເພດມອງຂາວເອັນ ຂາວຕີນເອັນພີ່ນ້ອງ ການຊູມມອງໃຜຊິແນ່ກວ່າກັນ ສຳລັບແກ້ງກະເບົາແຊງຄິວໄປແລ້ວ ມື້ນີ້ຂອບໃຈພີ່ນ້ອງທີ່ຕິດຕາມເດີ.